ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ຕອນນີ້ກໍເວລາ 7 ໂມງເຊົ້າເນາະທຸກຄົນ, 7 ໂມງ 12 ນາທີເນາະ. ຕອນນີ້ສາວລາວກະຢູ່ທີ່ໜອງບົວລຳພູທຸກຄົນ. ຕອນນີ້ກຳລັງຕັກເຂົ້າຂຶ້ນລົດເນາະ. ມາຮອດແຕ່ເຊົ້າ ເຂົາເຈົ້າກະເຮັດໃຫ້ແຕ່ເຊົ້າເນາະ ເພາະວ່າເຂົາເຈົ້າຈະເອົາອອກ ມື້ນີ້ຈະເອົາອອກສອງພວງເນາະ. ສາວລາວກັບບ່າວກຸ້ງກະຈະໄດ້ມາເອົາສອງພວງເນາະທຸກຄົນ. ມື້ນີ້ກະວັນທີ 16 ສິງຫາຄົມເນາະ 2569 ເນາະທຸກຄົນ. ໂອ້ໂຫ ອອກມາຕັ້ງແຕ່ມື້ວານນີ້ແຫຼະທຸກຄົນ, ມື້ກ່ອນອອກມາ ອອກບ້ານມາຕັ້ງແຕ່ມື້ກ່ອນນີ້ເນາະ. ຕັກເຂົ້າ ມາຕັກຢູ່ນີ້ແຫຼະເນາະ ແລ້ວກະບໍ່ໄດ້ເຂົ້າບ້ານເລີຍທຸກຄົນ. ກະມານອນຢູ່ເທິງພູໜອງບົວ ຄືນວານນີ້ນອນຢູ່ເທິງພູໜອງບົວ ແລ້ວກະມື້ຄືນນີ້ກະນອນຢູ່ໃນໜອງບົວນີ້ແຫຼະເນາະ. ນະ ເບິ່ງແຕ່ເສື້ອໂລດທຸກຄົນ ໄດ້ໃສ່ເສື້ອ ປຕທ ເພາະວ່າເສື້ອຜ້າໃສ່ເບິດເນາະ ບໍ່ໄດ້ເມືອບ້ານເນາະ. ໃສ່ເສື້ອໂຕໃຫຍ່ໜຶ່ງ ປານໃສ່ເສື້ອພໍ່ແມ່ ໃສ່ຫຍັງໄດ້ກໍໃສ່ໄປເນາະທຸກຄົນເນາະ. ເຮັດງານສູ້ງານທຸກຄົນ ອັນນະ ໄຄແຕ່ວ່າມາຮອດ 7 ໂມງ ເຂົາເຈົ້າກະຕັກໃຫ້ 7 ໂມງເນາະ. ຕອນແລກວ່າຊິພາກັນເຂົ້າມາ 6 ໂມງ ບາດນີ້ນອນຕື່ນສວຍເນາະ ນອນຕື່ນສວຍກໍເລີຍບໍ່ໄດ້ມາ ນອນເທິງລົດ ຈອດນອນນຳຢູເທີນອີ່ຫຍັງນີ້ແຫຼະ. ດຽວສາວລາວຊິໄປຫາຊື້ແນວກິນອຸ່ນທ້ອງກ່ອນທຸກຄົນ ຮອງທ້ອງກ່ອນ. ຮູ້ສຶກວ່າຢາກກິນເຂົ້າເນາະ ຊິໄປຫາຊື້ຂະໜົມປັງກິນກັບນົມ ຮອງທ້ອງໄວ້ກ່ອນເນາະ ແລ້ວກະຈະພາກັນລົງໄປກິນເຂົ້າມັນໄກ່ຢູ່ຂ້າງລ່າງເນາະ. ລົງຈາກພູໜອງບົວຢູ່ບ້ານອີ່ຫຍັງເນາະ ເລີຍຕະຫຼາດບ້ານຫ້ວຍເດື່ອ ເລີຍຕະຫຼາດຫ້ວຍເດື່ອມາເນາະ ຫັ້ນລະ. ດຽວຊິໄປກິນຢູ່ພິກັດ ເພາະວ່າສາວລາວບໍ່ໄດ້ກິນດົນແລ້ວ ຮູ້ສຶກຢາກເນາະ. ແຕ່ວ່າຕອນນີ້ສາວລາວກໍເປັນຫວັດທຸກຄົນເອີຍ ເບິ່ງສຽງແມບໆແດ່ໜ້ອຍໜຶ່ງ ເປັນຫວັດເນາະ ເພາະວ່າຢູ່ແຕ່ໃນພັດລົມ ບາດນີ້ກັບມານອນຕາກແອກໍເລີຍເປັນນາ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ ວ່າມື້ນີ້ສາວລາວກັບບ່າວກຸ້ງຈະໄດ້ຈັກທ່ຽວເນາະ. ໄປຫາຊື້ຂະໜົມປັງກິນກ່ອນ. ປາດ ມື້ນີ້ບັນຍາກາດດີແຮງທຸກຄົນ ແດດອອກຕັ້ງແຕ່ເຊົ້າເລີຍ ແດດ 7 ໂມງ ພໍປານແດດ 3 ໂມງ ລົມກະວີໆ ລົມເຢັນໆ ຄືຈັ່ງລົມຍາມໜາວນີ້ແຫຼະ. ຂ້າມທາງມາຊື້ແນວກິນແນວອຸ່ນທ້ອງ ຮອງທ້ອງໄວ້ກ່ອນ. ໄປ ໂອ້ຍ ຍ້ອນແສງ ມືດອຶຄື. ເອົາ ຕັກໃສ່ແມ່ໄດ້ແລ້ວກະກຳລັງຕັກໃສ່ລູກເນາະ. ຕອນນີ້ກະເວລາ 7 ໂມງ 20 ນາທີເນາະ. ໂອ້ ຊິຕັກແລ້ວແລ້ວທຸກຄົນ ຢ່າງຈວດຈາດຟາດຍາວ. ມີງານໃຫ້ແລ່ນນີ້ ໂອ້ຍ ຮູ້ສຶກວ່າມີຄວາມສຸກແຮງທຸກຄົນ. ໄດ້ຍິນວ່າ ອອກມາແລ່ນງານແດ່ເດີ ເຖົ້າແກ່ໂທມາເນາະ. ໂອ້ຍ ມີຄວາມສຸກຍາວໆເລີຍແຫຼະ ຫຼັງຈາກທີ່ຢຸດມາດົນເນາະ. ຢຸດຕັ້ງແຕ່ວັນທີ 4 ເນາະທຸກຄົນ ຈົນຮອດຫຼັງວັນພະມື້ໜຶ່ງ ໄປຫຼັງວັນພະມື້ໜຶ່ງ ແລ້ວກະຢຸດວັນພະ ແລ້ວກະໄດ້ອອກມາມື້ກ່ອນນີ້ເນາະ. ມື້ກ່ອນນີ້ກະຕັກແຖວອຸດອນນີ້ແຫຼະ ສົ່ງແຖວອຸດອນເນາະ. ມື້ວານນີ້ກະຂຶ້ນມາເອົາຢູ່ນີ້ທ່ຽວໜຶ່ງ ແລ້ວກະນອນຄ້າງຄືນຢູ່ພູໜອງບົວ ແລ້ວກະມື້ຄືນນີ້ກະມານອນພູໜອງບົວອີກ ມື້ນີ້ກະມາຕັກ. ບໍ່ແນ່ໃຈວ່າຊິໄດ້ໄປຕໍ່ບໍ່ ຫຼືຈັ່ງໃດເນາະ ເພາະວ່າມື້ນີ້ຄາດວ່າເຖົ້າແກ່ຈະໃຫ້ແລ່ນສອງທ່ຽວເນາະ ມານີ້ ມາເອົາເຂົ້າຢູ່ນີ້ສອງທ່ຽວ ແລ້ວກະເອົາລົງໄປນີ້ອາດຈະໄດ້ໄປຂາຍຢູ່ອຸດອນທ່ຽວໜຶ່ງ ແລ້ວຈັ່ງຊິໄດ້ຕີລົດຂຶ້ນມາເອົາອີກທ່ຽວໜຶ່ງເນາະ. ອຸ້ຍ ຢາກໃຫ້ໄດ້ແບບນີ້ຕະຫຼອດເດ້ເນາະ ເລື້ອຍໆ ຊິພໍໄດ້ມີເງິນຊື້ນົມຊື້ແພມເພີດໃຫ້ລູກແດ່ຫັ້ນນາ. ບໍ່ຈ້າ ເພິ່ນເອົາລາງວັນມາໃຫ້ ເອົາລາງວັນມາໃຫ້ແຕ່ເຊົ້າເລີຍ. ຄົນຕອນນີ້ກະຕັກຂຶ້ນລົດແລ້ວເນາະ ກຳລັງເທນ້ຳໜັກ. ບ່າວກຸ້ງກະຢືນເວົ້າກັບເຈົ້າຂອງສາງເນາະ ເຈົ້າຂອງຮ້ານເຂົ້າ ເຈົ້າຂອງສາງເຂົ້າ ເບິ່ງນະ ໜ້າຕາ ນີ້ເທນ້ຳໜັກ ບໍ່ທັນໄດ້ພໍນ້ຳໜັກເນາະ 23 ຕັນ 445 ໂລ ຕ້ອງໃສ່ອີກຫັ້ນນະ ໃສ່ຕື່ມອີກ. ຕອນນີ້ກະເວລາ 7 ໂມງ 7 ໂມງ 33 ນາທີເນາະ. ທຸລະກິດຄອບຄົວ ຜູ້ໃດກະຊື້ເຂົ້າກະລວຍເນາະພີ່ນ້ອງເອີຍ. 24 ຕັນແລ້ວ. ວ້າວ ເກີນເດີ ເກີນແລ້ວ. ໂອ້ຍ 25 ຕັນ 112. ໄປ ອັບເດດລາຄາເຂົ້າ ທີ່ຊ່າງເພິ່ນຊື້ທຸກຄົນ ນັ້ນ ເບິ່ງເອົາ. ໄປ ໄປ ຈ້ຳ ຈ້ຳ ສາມຖ້ຽວກໍເປັນຂອງເຮົາວັນນີ້ ກໍມ່ວນຈັ່ງຊີ້ລະ. ມ່ວນຢູ່ບໍ່? ມ່ວນລະເນາະ ມີງານເຮັດ. ນອນຖ້າງານຈົນຕາຕູບຕາໂປ ບໍ່ທັນເຊົາ ເບົາກຸງກໍໄດ້. ໄດ້ຂຽວເອົາກໍມ່ວນລະເນາະ. ນີ້ເປັນຕາປ້າຍ ປ້າຍແລນມາກ ແລນມາກໃໝ່ ໜອງບົວລຳພູ ເຫັນແຕ່ເສົາ ເບິ່ງເສົາໄປກ່ອນເດີ ເຮັດບໍ່ທັນແລ້ວຫັ້ນນະ. ປາດ ກໍງາມຢູ່ເດ້ເນາະ ເຫັນແຕ່ເສົາ. ບໍ່ເຫັນແລ້ວ ແມ່ນ ຍ້ອນມັນໄກເນາະ. ຕົ້ນໄມ້ບັງ. ຕອນນີ້ກຳລັງຂຶ້ນພູໜອງບົວລຳພູ. ໂອ້ຍ ລົດເຮົາຊິໄຫວບໍ່ເນາະ? ໂອ້ ໄຫວຢູ່ເດ້ເນາະ. 300 ກວ່າແຮງມ້າ. ທຸກຄົນ ຕອນນີ້ກະເວລາ 2 ໂມງ 36 ນາທີ. ໄປ ຈອດກິນເຂົ້າ ກິນເຂົ້າເຊົ້ານຳກັນທຸກຄົນ. ເຂົ້າມັນໄກ່ເຈົ້າເກົ່າເຈົ້າເດີມ. ໄປ ເພີ່ມພະລັງກ່ອນລຸຍງານຕໍ່ທຸກຄົນ. ຟ້າວເອົາ ເພາະວ່າມື້ນີ້ຊິໄດ້ແລ່ນສາມຖ້ຽວເນາະ. ເອົາມາເດີ ໄດ້ແລ້ວ ພາກັນກິນພິເສດພຸ້ນນະ ພິເສດສອງຈານ. ຫິວແຮງ ເພີ່ມພະລັງກ່ອນ. ທຸກຄົນ ຕອນນີ້ກະເດີນທາງມາຮອດສາງເຂົ້າວົງນຸລັກແລ້ວ ເປັນທີ່ລຽບຮ້ອຍໃນເວລາ 10 ໂມງ 29 ນາທີເນາະ. ໂອ້ຍ ເຂົາເຈົ້າກໍມາຂາຍເຂົ້າແຕກຊົ່ວໆ ແຕກສ່ວນຊານສ່ວນຊານຢູ່ຫັ້ນນະ ສາມຄັນລົດ. ອີກຄັນໜຶ່ງກໍກຳລັງຊິຕັກເຂົ້າໄປຂາຍເນາະ. ໂອ້ ບໍ່ແນ່ໃຈວ່າຊິໄດ້ສາມຖ້ຽວບໍ່ເນາະ. ເຖົ້າແກ່ຄືເອີ້ນລູກນ້ອງມາຕັກ ເອີ້ນເຂົາເຈົ້າມາຕັກແລ້ວ ເຮົາຊິໄດ້ບໍ່ເນາະສາມຖ້ຽວ. ວ່າມື້ວານນີ້ໂທມາ ເພິ່ນວ່າຊິໃຫ້ໄປຂາຍຢູ່ອຸດອນຖ້ຽວໜຶ່ງ ແລ້ວຈັ່ງຕີລົດຂຶ້ນໄປເອົາຢູ່ໜອງບົວອີກຖ້ຽວໜຶ່ງ ຊ່ວງແລງໆ ວ່າຊັ້ນ. ຊິເປັນໄປຕາມຄາດບໍ່ເນາະ? ທຸກຄົນ ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຕອນນີ້ກຳລັງເບິ່ງສະຖານະການຢູ່. ທຸກຄົນ ຕອນນີ້ກະເວລາບ່າຍໂມງ 12 ນາທີເນາະ. ຕັກເຂົ້າຫາກະແລ້ວ ຕັກເຂົ້າຫາກະແລ້ວ ຟ້າວຈ້ຳໄປຂາຍບັດນີ້. ໂອ້ ແດດຮ້ອນຄັກແນ່. ເຫື່ອໄຫຼໄຂ່ຍ່ອຍ. ເອົານ້ຳຫຍັງ? ນ້ຳຫຍັງ? ນ້ຳເງິນ. ເອີ ເອົານ້ຳເງິນຕິ. ໄປ ທຸກຄົນ ແນວດຽວຄົນ. ແມ່ນ ແລ່ນໄລ່ເງິນນະ ຜູ້ໃດກໍໄດ້. ທຸກຄົນ ຕອນນີ້ກະມາຮອດໂຮງສີແລ້ວເປັນທີ່ລຽບຮ້ອຍເນາະ ໃນເວລາບ່າຍໂມງ 55 ນາທີ. ໂອ້ ຈະບ່າຍ 2 ແລ້ວ. ນີ້ຄັນໜຶ່ງມາກ່ອນໝູ່ ແລ້ວໆ ກຳລັງຊິສັ່ງອອກຊິເມືອ ເຈົ້າຂອງຫາກະມາຮອດ. ລົດເຂົາເຈົ້າມາຂາຍເຂົ້າກະຫຼາຍໆ ພີ່ນ້ອງເອີຍ ເລີຍບໍ່ໄດ້ຕັກງ່າຍເນາະ ເລີຍໄດ້ອອກມາຊ່ວຍ. ແຕ່ວ່າເປັນຫຍັງກະໄປທັນຄືເກົ່າ ເພາະວ່າມື້ວານນີ້ແຮ່ງໄປຕອນ 4 ໂມງແລງເນາະ ຍັງທັນຕັກຢູ່. ຮອດພຸ້ນກະ 6 ໂມງເນາະ. ບັດນີ້ມື້ນີ້ຊິໄດ້ອອກຈັກໂມງເນາະ? ບ່າຍ 3 ຊິໄດ້ໄປບໍ່ເນາະນີ້? ຈັ່ງຖ້າເບິ່ງນຳກັນເນາະ ເພາະວ່າຖ້າສັ່ງລົດຫາກະມາຮອດ ລົດແກັບກະສັ່ງກ່ອນ. ເປັນຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ເຂົາມາເບິດແລ້ວ ເຂົາຊິມາແຊງເອົາຂອງຕອນອອກໄຟແດງນີ້ລະລົດ. ນນີ້ກະດຳເຂົ້າລົງແລ້ວຮຽບຮ້ອຍ ກະຈ້ຳຂຶ້ນມາໜອງບົວຄືເກົ່າທຸກຄົນ ຖ້ຽວທີສາມ. ຕອນນີ້ກະເວລາບ່າຍ 3 ໂມງ 6 ນາທີເນາະ ຈ້ຳຂຶ້ນມາຮອດໄຟແດງໜອງຫົວສໍ ແມ່ນບໍ່? ແມ່ນ. ໜອງຫົວສໍ ຕິດໄຟຕະຫຼອດ ມາຮອດນີ້ຍາມໃດບໍ່ເຄີຍວ່າບໍ່ຕິດຈັກເທື່ອ ໄຟແດງໄຟນີ້. ໂອ້ໂຫ ຊິມາແຊງຢູ່ນີ້ ຊິມາແຊງຢູ່ນີ້ມາ. ໄຟແດງໜອງຫົວສໍ. ງົວສໍຢູ່ບໍ່? ງົວສໍ ຫຼືງົວອີ່ຫຍັງ? ງົວແດງ. ຈ້ຳລົງໄປ ຝົນກໍລົງເມັດນິດໜ້ອຍ. ເມື່ອຍແລ້ວລະ. ໂອ້ ຂາຍອີ່ຫຍັງເນາະ? ໂອ້ ເຫັດ ປາດ ບ້ານເຫັດ ມີສຸເຫັດ ເຫັດລວມ. ໂອ້ ກໍມີ. ແມ່ນ. ນີ້ແມ່ນຫຍັງ? ອີ່ຫຍັງ? ຮົ່ມດຽວ ໄກໝູ່ເລີຍ. ແມ່ນ ຄືບໍ່ຢູ່ນຳໝູ່ນີ້ ຖືກໝູ່ຕິເຈົ້າ. ຮົ່ມດຽວ ເອົ້າ ບໍ່ມີຄົນ ໂອ້ຍ ມີຢູ່. ໂອ້ຍ ລາວຊິເບິດແລ້ວເດ້. ເຫັດໄຂ່ມີສາມ ສີ່ ເຫຼືອສີ່ຈານ. ແມ່ນຫຍັງນະເພິ່ນນີ້ ຕູ້ສູ້ ຕູ້ສູ້ ເປັນຕາໜັກແທ້. ແກ່ອີ່ຫຍັງເນາະ? ອີ່ຫຍັງແລ້ວ ແປ້ງ ຫຼືວ່ານ້ຳຕານ? ມາເດີ. ໂອ້ ຝົນໃຫຍ່ມາແລ້ວລະ ທາງພຸ້ນລະ. ນ້ຳຕົກ ນ້ຳຕົກເຖົ້າໂຕ ເປີດໃຫ້ບໍລິການແລ້ວເດີນີ້. ຈັກຊິງາມປານໃດ ບໍ່ເຄີຍໄປເຫັນຈັກເທື່ອ. ນ້ຳຕົກເຖົ້າໂຕ ເອີຍ ເຖົ້າໂຕ. ບໍ່ຖືກເວີຍ. ຮອດປູລຸກປູເອີຍ. ຄ່ອຍໆ ຝົນມາແລ້ວແມ່. ແມ່ນ. ໂອ້ ທາງເມືອງເລີຍ ຝົນໃຫຍ່ ທາງວັງສະພຸງສະພິງ. ຝົນໃຫຍ່ ເຮົາຊິຕັກທັນບໍ່ລະ? ພຸ້ນ ເຫັນບໍ່? ເງິນຟ້າຫົວດິນວ່າລະ ພຸ້ນ ພຸ້ນ. ເອີ ວັງສະພຸງຕົກແລ້ວ. ບໍ່ເຫັນດອກ. ມັນບໍ່ຄືຕາເນາະ. ເອີ ໃນກ້ອງມັນບໍ່ຄືຕາ ຕາມັນຈັ່ງເຫັນຊັດ. ໂອ້ ຢາງແຕກ. ໂອ້ຍ ຫູອື້. ໄປລົງພູຄັກເນາະ. ລົງພູໜອງບົວນີ້ຫູອື້ຕະຫຼອດ. ອ້າວ ຮອດແລ້ວໜອງບົວ ຮອດແລ້ວໜອງບົວລຳພູ. ໂອ້ຍ ທຸກຄົນ ຕອນນີ້ກະແລ່ນມາບັນຈົບໝ່ອງເກົ່າອີກແລ້ວທຸກຄົນເນາະ ຮອດບ່ອນເກົ່າແລ້ວ ບ່ອນເກົ່າມື້ເຊົ້ານີ້ເນາະ. ຕອນນີ້ກະເວລາ 4 ໂມງ 22 ນາທີເນາະ ມາຮອດນັ້ນ ຮອບທີສາມແລ້ວເດີພີ່ນ້ອງເອີຍ ຮອບທີສາມແລ້ວເນາະ. ຄືນນີ້ລະກະຊິເມືອຈອດໄວ້ໄພຈານເນາະ ລະກະມື້ອື່ນເຊົ້າຄ່ອຍດຳລົງ ອາດບໍ່ແນ່ອາດຊິມີຖ້ຽວໃໝ່ຕໍ່ເນາະ. ຫັ້ນລະ ອຸ້ຍ ສາທຸເດີ ໝານແບບນີ້ຕະຫຼອດຈົນເບິດເດືອນແດ່ເດີ ໃຫ້ໄດ້ມີເງິນແດ່ຈັກໜ້ອຍເນາະ ພໍໄດ້ກິນທຸລຽນແດ່ ຢາກກິນທຸລຽນ. ສາວລາວວ່າ ແລ້ວຈາກນີ້ໄປຊິພາບ່າວກຸ້ງຍ່າງຕະຫຼາດແດ່ຈັກໜ້ອຍ ໃຫ້ກີຊື້ທຸລຽນໃຫ້ກິນ ຈັກພູສອງພູເນາະ ຈັກເມັດສອງເມັດປະມານນີ້ແຫຼະ. ເພາະວ່າມື້ນີ້ກະແລ່ນໄດ້ສາມຖ້ຽວເນາະ ນີ້ຖ້ຽວທີສາມ ພີ່ນ້ອງເອີຍ ດີໃຈເດ້. ທຸກຄົນເປັນຈັ່ງໃດ ກະຝາກກົດໄລກົດແຊເນາະ ເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະພາອີສານນຳເດີທຸກຄົນ. ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນ. ສະບາຍດີ.